ເຮັດພຽງພໍອັນນະຮະ. ຂົ້ວຢາ ຂົ້ວຢາດີປົວແຂ້ວ ເຂົາຂົ້ວຢາຮັກສາແຂ້ວ. ໂອ້ ດີແຂ້ວຫຍັງແດ່ເນາະອັນນີ້? ແຂ້ວໂຍກ ແຂ້ວຄວາຍ ແຂ້ວແມງ. ໂອ້ ແຂ້ວໂຍກ ແຂ້ວຄວາຍ ແຂ້ວຜູ້ໃດຄວາຍໂລໂລເລເລຢູ່ຫັ້ນນະ. ເຮົາກໍເອົາມາອົມແລ້ວແຫຼະ ຍັງຊິໄປຕຳໄດ໋ນີ້ ໄປບົດ ໄປບົດແລ້ວກໍໄປຕຳ ຕຳແລ້ວກໍບົດຮາກໄມ້ໃສ່ ຮາກຄອຍ ຮາກຄອຍຜາ ຄອຍພູຫັ້ນ ແລ້ວກໍຮາກຜັກຊີດາໂຄກ ແລ້ວກໍຮາກສົ້ມ ຮາກຜັກຂະຫຍາ. ມີຫ້າຢ່າງ ຫ້າຊະນິດ. ໂຕນີ້ລະຂົ້ວ ຂົ້ວໃຫ້ມັນສຸກ ໃຫ້ມັນກ້ອນແບບນີ້ແຫຼະ ແລ້ວກໍໄປຕຳໝຸ່ນໆ ແລ້ວກໍມາບົດ ບົດໃສ່ກັນກັບຮາກຫຍ້າໂຕນັ້ນລະ. ແຂ້ວໂຍກແຂ້ວຄວາຍ ຜູ້ໃດແຂ້ວໂຍກແຂ້ວຄວາຍ ມາອົມ 15 ນາທີກໍຢູ່ຕຶງນັ້ນແຫຼະແຂ້ວນະ ເຊົາເນາະບາດນີ້. ຜູ້ໃດເຈັບແຂ້ວ ເຈັບນະ ແຂ້ວໂຍກແຂ້ວຄວາຍ ຜູ້ໃດເຈັບແຂ້ວ ເຈັບບໍ່ຢູ່ບໍ່ເຊົາ. ນີ້ແຫຼະ ເອົາຢານີ້ແຫຼະໄປອົມ. ເດັກນ້ອຍຄືກັນ ປາກເລືອດ ແຂ້ວອອກ ເຈັບປາກ ປາກໂພງ ເຈັບເພັນແຂ້ວ ເດັກນ້ອຍ ເຊົາເນາະ. ຜູ້ຍ່າຜູ້ຍິງ ຂີ້ແຮ່ເໝັນ ເອົາໃສ່ໂລດ ຂີ້ແຮ່ເໝັນເດີ ຫຼືວ່າປີສັງເໝັນ ໃສ່ແລ້ວກໍດັບກິ່ນແລ້ວແຫຼະ ບໍ່ມີກິ່ນເດີພີ່ນ້ອງເດີ. ນີ້ແຫຼະ ຢາໂຕນີ້ແຫຼະ ຊິວ່າແນວເໝັນເນາະ ໃສ່ໄດ້ເລີຍເນາະ. ເໝັນນຳຄົນໃດ໋. ປາກເໝັນຫັ້ນນະ ປາກເໝັນ. ປາກເໝັນ ປາກລູກຫຼານເຮົາເໝັນບໍ ອີຫຍັງບໍ ອົມ ຫຼືວ່າຂີ້ແຮ່ເໝັນ ກິນຂີ້ແຮ່ຫັ້ນນະ ຂີ້ເຕົ່າ. ກິນຂີ້ເຕົ່າ ກິນຂີ້ເຕົ່າຫັ້ນລະ ແລ້ວກໍເອົາຢາໂຕນີ້ລະໃສ່ ມັນເປັນຝຸ່ນເດີ. ເປັນຝຸ່ນແລ້ວເຮົາກໍມາຊຸບໆ ເອົານ້ຳຊຸບໆ ໃສ່ນຳຂີ້ແຮ່. ໂອ້ຍ ມັນເໝັນ ດັບກິ່ນ ດັບກິ່ນເໝັນ ຊິບໍ່ເໝັນເລີຍດອກ ເຮົາໃສ່ປະມານ 4-5 ມື້ ລຽນກັນກໍຊິບໍ່ເໝັນ ປາກຄືກັນ. ໂອ້ ຖ້າລູກຫຼານເຮົາປາກເໝັນກໍອົມ ອົມປະມານ 15 ນາທີ 20 ນາທີ ເຮົາກໍໄດ້ດອກ ແຕ່ລະມື້ນະ ອົມມື້ລະເທື່ອ ກໍຊິລະງັບກິ່ນ ລະງັບກິ່ນປາກເດີ ຢາດີແຂ້ວ ດີແຂ້ວໂຍກ ແຂ້ວຄວາຍ ແຂ້ວແມງ ຊິບໍ່ເຈັບບໍ່ປວດດອກ ອົມໂຕນີ້ເດີ ເອົາ.